ເອົ້າ ທາງຍາກອີ່ຫຼີເນາະ ໄປຫານ້ານ້ອງພອນ ໄປຕາມຫານ້ອງພອນ. ດີໃຈບໍ່? ໂດຍ. ເດີ ເງິນໄດ້ຮັບແລ້ວເດີ. ເອີ ໄດ້ຮັບແລ້ວເດີ ພີ່ນ້ອງເດີ ພະອາຈານ ຍາພໍ່ເທບນະ. ກາບທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ບ່າວວົງກະຢູ່ທີ່ເຮືອນນ້ອງພອນເນາະທຸກຄົນເນາະ ນີ້ເນາະ. ມາຍາມນີ້ເຂົາເຈົ້າກໍບໍ່ຢູ່ເຮືອນທຸກຄົນ ຢູ່ທີ່ເຮືອນນ້ອງພອນ ບ້ານນາແອະ ເມືອງວິລະບູລີ ແຂວງສະຫວັນນະເຂດນະທຸກຄົນນະ. ທີ່ເຮົາເດີນທາງມາ ໄຄແຕ່ເຮົາບໍ່ທັນໄດ້ກັບເນາະ ເຮົາບໍ່ທັນໄດ້ກັບເມືອບ້ານທຸກຄົນ. ພໍດີມີຜູ້ໃຫຍ່ໃຈບຸນເນາະ ເພິ່ນມາທຳບຸນທຸກຄົນ ມາທຳບຸນເນາະ ກະບໍ່ຫຼາຍປານໃດ ກະຫຼາຍເຕີບພີ່ນ້ອງເອີຍເນາະ. ຄືນັ້ນກະດີໃຈນຳ ຊ່ວຍເຫຼືອນ້ອງພອນເນາະ ຜູ້ລະເລັກຜູ້ລະນ້ອຍ ຊ່ອຍຊ່ຳໃດຊ່ອຍຊ່ຳນີ້ພີ່ນ້ອງ. ກະມີແນວຄ່າເດີນທາງຫຍັງອັນນີ້ກັນເນາະ. ດຽວເຮົາຊິໄປຢູ່ນາພຸ້ນແຫຼະ ໜ້າຈະຢູ່ນານະ ເພາະວ່າສັນຍານບໍ່ຢາກດີປານໃດຢູ່ນາ ຕິດຕໍ່ຫາກໍບໍ່ໄດ້. ຖ້າການຈັກຖາມຈາກຊາວບ້ານ ເຮືອນຄືບ້ານ ຄືເຮືອນເຫຼົ່ານີ້ຢູ່ນາທຸກຄົນເນາະ. ດຽວເຮົາໄປກັນເລີຍ ເພື່ອບໍ່ການຊັກຊ້າເສຍເວລາ. ນີ້ແຫຼະເຮືອນລາວນະ ຕ່ຳໆນີ້ແຫຼະພີ່ນ້ອງ. ຫ້ອງນ້ຳຢູ່ພຸ້ນ ຫ້ອງນ້ຳນະ ຢູ່ພຸ້ນຫ້ອງນ້ຳລາວນະເນາະ ເຮັດໃຫ້ມັນບໍ່ສະດວກ. ຖ້າມີທຶນມີຮອນ ເຮັດຫ້ອງນ້ຳຕິດກັນເລີຍ ໂຕຂ້າງນັ້ນນະ 6 ຄູນ 7 ບໍ່ ຫຼື 7 ຄູນ 8 ນີ້ແຫຼະ ຈື່ຈຳບໍ່ໄດ້ ມາເມື່ອກ່ອນນີ້ທຸກຄົນເນາະ. ມິດສະໝໍຢູ່ນະ ມາກໍທັກຖາມຈາກຊາວບ້ານ. ດຽວເຮົາໄປກັນເລີຍທຸກຄົນ. ລົດມັນຫົກກັນນະທຸກຄົນນະ ໄປຍາກ. ເອົ້າ ທາງຍາກອີ່ຫຼີເນາະ ໄປຫານ້ານ້ອງພອນ ໄປຕາມຫານ້ອງພອນ. ເອີ ໄປກ່ອນ. ຄຳ. ໄປໂຕແລ້ວ. ທຸກຄົນເອີຍເນາະ ເຮົາກໍວຽນໄປວຽນມາວ່າຊິເຂົ້າໄດ້ເສັ້ນທາງນີ້ທຸກຄົນ ນ້ຳເຕັມຢູ່ເນາະ ຈັກເລິກຈັກຕື້ນເທົ່າໃດ ຈຳເປັນໄດ້ຍ່າງໄປເຊັ່ນເກົ່າເຊັ່ນເຄີຍທຸກຄົນເອີຍ. ຊີ້ແຫຼະບັນຍາກາດໃນຊົນນະບົດເນາະ ຈຳເປັນແຫຼະ ເຂົາເຈົ້າມາໄຮ່ມານານະທຸກຄົນນະ. ຈະຜ່ານປ່າຜ່ານດົງໄປເນາະ. ວ່ານາລາວບໍ່ທັນແລ້ວທຸກຄົນ ເຮັດໄຮ່ລາວຢູ່ນາພຸ້ນແຫຼະເນາະ. ເສັ້ນທາງຍ່າງໄປທຸກຄົນເອີຍ ຖ້າລົດຈັກໄປກໍໜ້າຈະໄດ້ບໍ່ຈັກເນາະ ໄດ້ກໍຢ້ານມັນຕົກນະທຸກຄົນນະ. ມາແລ້ວຈອດລົດຈັກໄວ້ກໍຕ້ອງໄດ້ຍ່າງໄປເຊັ່ນເກົ່າເຊັ່ນເຄີຍ. ກໍບໍ່ໄກປານໃດດອກພີ່ນ້ອງ ແຕ່ບ້ານມາກໍປະມານ 2 ກິໂລເຄິ່ງນະ ປະມານ 2 ກິໂລເຄິ່ງທຸກຄົນ ບໍ່ຮອດ 3 ເນາະ ປະມານນັ້ນແຫຼະ. ຕ້ອງໄດ້ຍ່າງມາຄືເກົ່າ ເພາະວ່າລົດໄປບໍ່ຮອດ ຍາມໄຮ່ຍາມນາທຸກຄົນ. ກຳດີໃຈທີ່ມີຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນເນາະ ພີ່ນ້ອງ ທາງເລີກໍມີຫູນະ ພະອາຈານເພິ່ນເນາະ ທີ່ຝາກເງິນມາຊ່ອຍນະທຸກຄົນ ເປັນພະອາຈານເພິ່ນນະ. ກໍດີໃຈນຳນ້ອງພອນຢູ່ ທີ່ມີຜູ້ເລີຢູ່ພຸ້ນຢູ່ພີ້ຊ່ອຍກັນນະ ຄົນລະໄມ້ລະມື ໃຫ້ກຳລັງໃຈລາວທຸກຄົນ ຄືວ່າແຫຼະເນາະ ບໍ່ມີຜູ້ເລີຢູ່ເຮີມັນເປັນດອກເນາະ. ໄດ້ທຸກຄົນເອີຍເນາະ ພະອາຈານຍາພໍ່ເທບ ເລວິໄລເນາະ ຍາພໍ່ເທບ ເລວິໄລທຸກຄົນ. ມັນບໍ່ມີຜູ້ຢູ່ນຳລາວ ຊຸມແມ່ລາວກໍເລີຍເອົາມານາພີ້ນະ ເພາະວ່າເຂົາເຈົ້າດຳນາ ດຳນາທຸກຄົນ. ນີ້ແຫຼະເສັ້ນທາງການສັນຈອນກະຍ່າງໄປແບບທຳມະຊາດ. ໄດ້ທຸກຄົນເອີຍ ທຳມະຊາດແບບນີ້ແຫຼະ. ລົດຈັກກໍເລີຍໄປຍາກມາຍາກ ກໍເລີຍຈອດຢູ່ ມາກໍມາແນວນີ້ແຫຼະເນາະ. ອັນນີ້ຄືນາ ຄືຊິແມ່ນນານ້ອງພອນບໍ່ ອັນພີ່ນ້ອງລາວດຳຢູ່ ມາຊ່ອຍເຫຼືອລາວແຫຼະພີ່ນ້ອງ ເພາະວ່າລາວດຳບໍ່ໄດ້ເນາະ. ຢູ່ພຸ້ນພີ່ນ້ອງເອີຍ ກ້າກໍນ້ຳຕາກ້າກໍແຫ້ງແລ້ວນະນີ້ ມັດກ້າຊຸມລາວໃຫຍ່ໆທຸກຄົນ. ຕ້ອງໄດ້ໃຊ້ລົດໄຖມານະລາວນະທຸກຄົນເອີຍ ເພາະລາວຍ່າງບໍ່ໄດ້. ໂອ້ ເພງລາວຢູ່ພີ້ເນາະ ພໍດີໄດ້ເອົາຫຼານລາວກໍໄດ້. ເດີ ກິນເຂົ້າຍັງນະ? ສະບາຍດີ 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 ສະບາຍດີນ້ອງພອນ. ສະບາຍດີ. ນີ້ເຂົ້າໜົມນີ້ ເອົາມາຕ້ອນນີ້ ຈັກໃຈນີ້. ໂດຍ. ໂດຍ. ມີພະອາຈານເພິ່ນຊ່ອຍເງິນ 250,000 ເພິ່ນໂອນມາເຮີ. ນ້ອງພອນ. ໂດຍ ຂອບໃຈເດີ. 250,000 ກີບນີ້ແຫຼະ ກໍບໍ່ຮູ້ວ່າຢູ່ທາງເລີນັ້ນນະພໍ່ ພະອາຈານຍາພໍ່ເທບເນາະ ເລວິໄລທຸກຄົນ. ອັນນີ້ບໍ່ພໍ່ລາວນະແມ່ນບໍ່? ໂດຍ. ຈ້າໄປທາງຕາຂະປຸນ ຕາຂະປຸນເຂົາແມ່ນ ເມື່ອຍແຕ່ໄຖນາເນາະ. ໂດຍ. ລາວນີ້ບໍ່ໄຖນານະ? ໂດຍ. ພໍດີນ້ອງພອນນີ້ເອົາຫຼານພ້ອມ. ໂດຍ ຫຼັບກ່ອນຈັ່ງເອົາໄດ້. ໄດ້ແຕ່ໄກ່ຢູ່ຫັ້ນແຫຼະເນາະເຈົ້າເນາະ. ໂດຍ. ດີໃຈບໍ່? ໂດຍ. ໂດຍ. ມາຮອດມາເຖິງນະທຸກຄົນນະ ມື້ນີ້ກະເຮົາກໍມາຜູ້ດຽວ ທີມງານບໍ່ໄດ້ມານຳເນາະ. ໂດຍ. ໃຄແຕ່ບໍ່ທັນໄດ້ກັບເມືອບ້ານ. ໂອ້ຍ ຊັ້ນນີ້ພໍແຮງແລ້ວຊິໄດ້ກັບມາ ເພາະວ່າເງິນບໍ່ຫຼາຍ. ໂດຍ. ເງິນບໍ່ຫຼາຍ ເພິ່ນເລີຍຊິໄດ້ຂອບເຂົາວ່າ ນີ້ກະເທີນເພິ່ນໂອນມາ. ໂດຍ. ກໍເລີຍເອົາມາໃຫ້ເພິ່ນຊະເນາະ. ໂດຍ. ເປັນໃດ ດີໃຈຢູ່ບໍ່? ມີຄົນຊ່ອຍສູ້ນີ້ເລີກະດີໃຈນຳເດີ. ໂດຍ. ໃຫ້ກຳລັງໃຈສະເໝີ. ໂດຍ. ຍັງຊິດີ. ບໍ່ເປັນຫຍັງ ບໍ່ເປັນຫຍັງ. ນີ້ແຫຼະອາຍຸ 17 ປີພີ່ນ້ອງເນາະ ລາວກໍໄດ້ 17 ປີແລ້ວ ຍ່າງມີໄດ້ ນ້ອງພອນ ຍ່າງມີໄດ້ພີ່ນ້ອງເອີຍ. ໃຫ້ຜູ້ໃຫຍ່ໃຈບຸນກໍມາຊ່ອຍເຫຼືອນ້ອງແດ່. ຢູ່ທີ່ບ້ານນາແອະເດີທຸກຄົນເດີ ນີ້ຢູ່ນາລາວເນາະ. ກໍທຸກຍາກຄືເຫັນ ນີ້ລະແມ່ລາວກະເອົາຫຼານຜູ້ໜຶ່ງເນາະ ລູກເອີຍບໍ່? ໂດຍ ລູກເອີຍ. ເອີຍ ໄດ້ລົງໄປດຳນາ. ຄົນລຸກແມ່ ຄົນລຸກ. ເຄີຍກິນຢູ່ຕິຂະໜົມທີ່ອ້າຍຊື້ມານັ້ນນະ? ເຄີຍ. ຮະ? ໂດຍ. ໝູນ ບໍ່ເປັນຫຍັງ? ໝູນບໍ່? ມັນ ບໍ່ຍັງຕົກຫາ. ກໍບໍ່ມີຫຍັງຫຼາກຫຼາຍເນາະພີ່ນ້ອງເນາະ ຈຳນວນເງິນ 250,000 ກີບນະ ຂະໜົມນະເຮົາຊື້ເອງເນາະ ຄືວ່າເອົາແລ້ວມາກະບໍ່ມີແນວຝາກແນວຕ້ອນເພິ່ນ ໃຈ ກໍໄດ້ຕື່ມຄືວ່າແຫຼະເນາະ. ບໍ່ວ່າເຖິງຄ່ານ້ຳມັນລົດນະ ບາງຄົນກໍຄອມເມັນມາວ່າ ໂອ້ຍ ຄ່ານ້ຳມັນລົດກໍບໍ່ໃຫ້ ຄະແນນລາວໄດ້ພີ່ນ້ອງ. ໂອ້ຍ ຂ້ອຍກໍດີໃຈແຫຼະເນາະ ຊ່ອຍເຫຼືອເພິ່ນມະນຸດນຳກັນ. ເຈົ້າຢູ່ດີມີແຮງເດີ ສຸຂະພາບເຂັ້ມແຂງເດີ. ນີ້ເອົາເງິນກ່ອນ ໄປສະບາຍມາສະບາຍເດີ ສາທຸ. ນີ້ ນີ້ເດີ ເງິນໄດ້ຮັບແລ້ວເດີ. ໄດ້ຮັບແລ້ວເດີ ພີ່ນ້ອງເດີ. ທຸກທ່ານເອີຍ ພະອາຈານຍາພໍ່ເທບນະ ເລວິໄລເນາະ ບໍ່ຮູ້ວ່າຢູ່ທາງເດີພີ່ນ້ອງເອີຍ ເພິ່ນໂອນມາຊ່ອຍເນາະ. ໂດຍ. ຊ່ອຍຊູນ້ອງນີ້ແຫຼະ ນ້ອງພອນ ມາຮອດມາເຖິງແລ້ວເດີພີ່ນ້ອງເດີ. ໂອ້ຍ ໃຊ້ໃຫ້ພອນເພິ່ນແດ່. ສາທຸເດີ ພະອາຈານເອີຍ ໃຫ້ຢູ່ດີມີແຮງເດີ ໃຫ້ອາຍຸໝັ້ນຂວັນຍືນເດີ. ສາທຸ ຫາຍພະຍາດໂລຄາໄດ້ມາຊ່ອຍນ້ອງພອນກະ ນ້ອງພອນໄດ້ຮັບແລ້ວເງິນນີ້ນະ 250,000 ກີບ. ສາທຸ. ເດີ ມາຮອດມືນ້ອງພອນແລ້ວພີ່ນ້ອງເອີຍ. ໝົດແລ້ວບໍ່ຂະໜົມມື້ນັ້ນ? ໝົດແລ້ວເນາະ. ດີໃຈບໍ່? ໂດຍ. ຄັນຊັ້ນກໍໃຫ້ແມ່ລະຊື້ມາໃຫ້ເນາະ ຈັກເຊັ່ນໄດເນາະ. ໂດຍ. ເງິນກໍ ຄັນວ່າໄດ້ຫຼິ້ນໂທລະສັບກໍຍັງຊິພໍໄຄຢູ່ເນາະ. ໂດຍ. ລາວກໍຫຼິ້ນ ພໍຫຼິ້ນເປັນຢູ່ບໍ່ໂທລະສັບນະ? ຫຼິ້ນໄດ້ບໍ່? ໄດ້. ນີ້ແຫຼະພີ່ນ້ອງເອີຍ ກໍເລີຍຢາກມາຊ່ອຍເຫຼືອດ້ວຍຕົນເອງ ກໍມາໂລດທີ່ບ້ານນາແອະ ເຮືອນແມ່ມິງ ແມ່ມິກເນາະ ແມ່ມິກ ເຮືອນແມ່ມິກ ພີ່ນ້ອງ ມິກທອງເນາະ. ທັງເຟສທັງລາຍເພິ່ນກໍຕິດຕໍ່ໄດ້ ຫຼືວ່າທັກມານຳຂ້າພະເຈົ້າກໍໄດ້ ຜູ້ນີ້ໄດ້ເນາະ. ໂດຍ. ກໍຄືອັນຫຍັງ ນ້ອງສາວດອນສາວດາວນະ ເຮົາກໍບໍ່ໄດ້ນະ ຍອມ ພີ່ນ້ອງ ບາງເທື່ອກໍຕິດຕໍ່ຍາກ ມັນເປັນນຳສັນຍານເຂົາເຈົ້າທຸກຄົນ. ບໍ່ລືມ ບໍ່ລືມ ບໍ່ລືມ. ກິນເຂົ້າປຸ້ນນະເນາະ. ນີ້ແຫຼະ ຊິມີຊ່ຳນີ້ແຫຼະພີ່ນ້ອງເອີຍເນາະ ເຮົາກໍບໍ່ມີຫຍັງຫຼາຍ ກໍດີອົກດີໃຈຫຼາຍໆ ທີ່ໄດ້ເປັນສະພານບຸນໃຫ້ເພິ່ນເນາະ. ຍາພໍ່ເທບ ພະອາຈານຍາພໍ່ເທບນະ ກໍບໍ່ຮູ້ວ່າເພິ່ນຢູ່ຊິເລີເນາະ ເພິ່ນກໍບໍ່ໄດ້ບອກ ອັນຢູ່ຫັ້ນຢູ່ນີ້ນະ ແຕ່ໄປເທື່ອແດ່ວ່າຊັ້ນ ຖ້າໜ້າຊິຫຼາຍກວ່ານີ້ລອງເບິ່ງກ່ອນ ເພິ່ນວ່ານະ. ໂອ້ຍ ສາ ຄ່ອຍເປັນຄ່ອຍໄປ ເພິ່ນວ່ານະ. ພະອາຈານເອີຍ ໃຫ້ຢູ່ດີມີແຮງເດີ ໃຫ້ຫາຍພະຍາດໂລຄາເດີ ໃຫ້ອາຍຸໝັ້ນຂວັນຍືນເດີ ສາທຸພະອາຈານ. ສາທຸ. ຂ້ານ້ອຍກໍມີຈັກບ້ານ ມີຈັກຊື່ ຮູ້ແຕ່ພະອາຈານເທບ. ດີໃຈບໍ່? ໂດຍ. ອ້າຍຊິໄດ້ກັບແລ້ວເດີບາດນີ້. ໂດຍ. ມີໂອກາດໜ້າພຸ້ນແຫຼະ ຊິມາແວະມາຢ້ຽມມາຢາມໃໝ່ເດີ. ໂອ້ຍ ໂອ້ ດີໃຈແຮງຂະໜາດນີ້ເນາະ. ເຂີນແລ້ວບໍ່ລຳກອງ. ເຂີນຫຍັງນີ້ແນ່ ບໍ່ເຫັນຢູ່ນີ້. ເດີ ກັບກັນເດີ ບາດນີ້ເດີ. ເຈີຫຼາຍໆ ຊິປິດຄລິບພຽງເທົ່ານີ້ແລ້ວນະພີ່ນ້ອງເອີຍ. ເຂັ້ມແຂງ ເຂັ້ມແຂງ. ໂດຍ.